ເລື່ອງຄວາມເຊື່ອຖືຕາມຕຳນານໃນບູຮານຄະດີ ໄດ້ເລົ່າຂານສືບທອດກັນມາໄດ້ຫຼາຍເຊັ່ນຄົນແລ້ວ, ແຕ່ການເລົ່າຂານກັບປາກົດການທາງທຳມະຊາດ ຊຶ່ງເອີ້ນວ່າ ບັ້ງໄຟພະຍານາກ ໄດ້ກາຍເປັນເລື່ອງລືໄປທົ່ວສັງຄົມຢ່າງກວ້າງຂວາງ, ຈົນນັກວິທະຍາສາດຫຼາຍທ່ານໄດ້ມີຄວາມສົນໃຈ ປາກົດການທາງທຳມະຊາດດັ່ງກ່າວນີ້ ແມ່ນເກີດມາຈາກໃສ, ຍ້ອນສາເຫດໃດ? ບັນຫານີ້ແມ່ນເປັນບັນຫາທີ່ຊອກຄຳຕອບໄດ້ຍາກທີ່ສຸດ. ຕຳນານເລື່ອງບັ້ງໄຟພະຍານາກ ຊັ້ນວ່າເລື່ອງພະພຸດທະເຈົ້າເດີນຈົງກົມ, ຈົງກົມກະເດີນທົ່ວທຸກສາລະທິດເນາະ. ຫຼັງຈາກຂ້າມແມ່ນ້ຳຂອງມາ, ຂ້າມແມ່ນ້ຳຂອງມາລະພະຍານາກຢູ່ເວີນນີ້ ເວີນພະບາດນີ້ ຊື່ຜົວຊື່ວ່າສຸຂາທີເນາະ, ເມຍຊື່ນາຄະລາຊາເນາະ. ຈະເປັນຫົວຊ້າງຫາງນາກ. ຊັ້ນກະເລີຍມົນຖາມພະພຸດທະເຈົ້າເບິ່ງວ່າ ພະຜູ້ເປັນເຈົ້າເນາະ ຄືທ່ານຍ່າງໄປຍ່າງມາ ມີຈຸດປະສົງແນວໃດ ຄືວ່າທ່ານຍ່າງໄປເລື້ອຍໆ. ຊັ້ນພະພຸດທະເຈົ້າກະເລີຍຕອບວ່າ ຊອກບ່ອນສັນເຂົ້າ ລະມີແຕ່ຊາກສົບ ເພາະວ່າພະພຸດທະເຈົ້ານີ້ແມ່ນເກີດ ເພາະວ່າຕາຍລະເກີດ ເກີດລະ 500 ຊາດ 500 ຊາດ ມີແຕ່ຊາກສົບ ມີປ່າຊ້າ. ຊັ້ນລະພະຍານາກເນາະ ຊື່ສຸຂາທີ ລະກະນາຄະລາຊາເນາະ ເພາະວ່າເໜືອນະ ທ່າໂພນຊັນ ມັນຈະມີຖ້ຳໂຕໜຶ່ງຢູ່ເວີນໂພນແກ້ວເນາະ. ຊັ້ນເພິ່ນກະ ເມື່ອມັນເປັນນັ້ນ ພະຍານາກກະເລີຍສ້າງທາງຂຶ້ນມາ ທາງແຕ່ປາກຫ້ວຍງຽງ ຂຶ້ນມາຮອດທ່າໂພນຊັນ ລະກະກວດເປັນໂພນ ເພື່ອໃຫ້ພະພຸດທະເຈົ້າສັນເຂົ້າ. ກວດຂຶ້ນເນາະ ກວດດິນຂຶ້ນ ລະກະໝໍ້ໂຕໃຫ້ເປັນຊະນະເນາະ ໃຫ້ພະພຸດທະເຈົ້າສັນເຂົ້າເນາະ. ຄືຢູ່ທ່າໂພນຊັນຈະມີຕົ້ນໝາກມີ້ ຕົ້ນໝາກມ່ວງເນາະ ຕົ້ນໝາກໄຟ ຕົ້ນໝາກໝໍ້ ຕົ້ນໝາກອັນນາ ຫຽວເນາະ ຫຼາຍທຸກຊະນິດເນາະ ທີ່ພະພຸດທະເຈົ້າສັນເຂົ້າລະ ຖິ້ມຢູ່ຫັ້ນ. ຊັ້ນລະຈາກພະພຸດທະເຈົ້າສັນເຂົ້າລະ ພະພຸດທະເຈົ້າກະເລີຍຖາມວ່າ ທ່ານຕ້ອງການຫຍັງ ເພື່ອເປັນສິ່ງສັກກາລະບູຊາ ເມື່ອພະພຸດທະເຈົ້າເດີນຈົງກົມມາສັນເຂົ້າຢູ່ທີ່ນີ້ເນາະ. ຊັ້ນລະນາກສອງຜົວເມຍເລີຍຕອບວ່າ ຢາກໄດ້ຮອຍຕີນພະພຸດທະເຈົ້າ ເປັນທີ່ສັກກາລະບູຊາ. ຊັ້ນລະກະມາເບິ່ງຢູ່ໂພນຊັນເນາະ ໂພນຊັນລະບໍ່ມີດ່ານນະ ກະເລີຍມາຢູ່ພະບາດເນາະ ເລີຍມີດ່ານ ມີດ່ານເລີຍ ພຸດທະເຈົ້າກະເລີຍຢຽບຕີນກ້ຳຂວາ ເພື່ອວ່າໃຫ້ນາກເນາະ ເປັນສິ່ງສັກກາລະບູຊາເນາະ. ເພາະວ່າມັນມີຖ້ຳໂຕນັ້ນເນາະ ຖ້ຳຢູ່ເວີນໂພນແກ້ວ ຈະເຂົ້າໄປນະ ຫາຮອຍຕີນພະບາດເນາະ. ເລື່ອງຮອຍຕີນພະບາດນີ້ມັນຈະ ຍາມເດືອນ 5 ມັນກະຈະມີນ້ຳເນາະ ທຳມະດາຍາມເດືອນ 5 ມັນຈະແຫ້ງເນາະ ແຕ່ວ່າຍາມເດືອນ 5 ມີນ້ຳ. ເມື່ອມັນເປັນແນວນັ້ນເນາະ ເຮົາຈະເຮັດແນວໃດເນາະ ເພື່ອວ່າຖວາຍພະພອນເນາະ ເມື່ອພະພຸດທະເຈົ້າສັນເຂົ້ານີ້ ກະເລີຍຕົກລົງກັນເອກະພາບວ່າ ຢູ່ຮອຍພະບາດໂພນຊັນນີ້ເນາະ ຢູ່ເຂດນີ້ເຮົາຕ້ອງສະເຫຼີມສະຫຼອງເປັນມື້ 15 ຄ່ຳ ມື້ອອກພັນສາ ແມ່ນຈຸດບັ້ງໄຟພະຍານາກເນາະ. ຫຼັງຈາກບັ້ງໄຟພະຍານາກນີ້ ເບື້ອງຕົ້ນຈະເກີດຢູ່ນີ້ເນາະ ຫຼັງຈາກຫັ້ນ ຜູ້ເປັນລູກເປັນຫຼານທຸກສາລະທິດ ຜູ້ທີ່ນັບຖືເນາະ ພະພຸດທະເຈົ້ານີ້ກະຢູ່ບ່ອນໃດກະເກີດຂຶ້ນ ບາງເທື່ອມັນຈະເປັນສະປ່າ ບາງເທື່ອກະເປັນຫ້ວຍເປັນຮ່ອງ ບ່ອນທີ່ສຳຄັນມັນກະຈູດບັ້ງໄຟພະຍານາກຂຶ້ນ. ຊັ້ນລະຄວາມໄວ້ຮອຍຂອງພຸດທະເຈົ້າຈັ່ງຂຶ້ນວ່າ ສຸຂາທີ ນາຄະລາຊາເນາະ. ສຸຂາທີຖືວ່າແມ່ນເປັນຜົວເນາະ ນາຄະລາຊາຖືວ່າເປັນເມຍມັນ. ສຸຂາທີ ນາຄະລາຊາ ຍາກິໂຕ ໂຄຕະມັງ ພຸດທະເສດຖັງ ເອກະບັງຕັງ ສຸຣັງ ຕະຕະ ປະທາວະລັງ ທາປິຕັງເນາະ. ມັນເປັນແນວນັ້ນເນາະ ມັນຈະເປັນຕຳນານ 15 ຄ່ຳ 15 ຄ່ຳ ທຸກໆປີເດືອນ 11 ເພັງເນາະ. ແລະແມ່ນ ຖ້າເປັນລູກເປັນຫຼານນາກເນາະ ຜູ້ທີ່ນັບຖືຮອຍໂຕນີ້ ຢູ່ບ່ອນໃດກະຂຶ້ນ. ຈຸດປະກາຍ ຊຶ່ງເອີ້ນວ່າບັ້ງໄຟພະຍານາກນີ້ ແມ່ນຈະມີສີແດງໃສເຫຼື້ອມ ບໍ່ມີຄວາມຄ້າຍຄືກັບແສງດອກໄຟຟ້າ ແລະ ແສງບັ້ງໄຟພຸແຕ່ຢ່າງໃດ. ມັນຈະມີຈຸດປະກາຍຂອງແສງໃນສະເພາະຕົວຂອງມັນເອງ ທີ່ມີຄວາມງາມເປັນພິເສດ. ລັກສະນະການປະກາຍຕົວຂອງບັ້ງໄຟພະຍານາກ ເຮົາຈະເຫັນຈຸດເລີ່ມຕົ້ນປະກາຍຂອງແສງນັ້ນ ຫ່າງຈາກໜ້ານ້ຳຂຶ້ນເມື່ອປະມານ 15 ຫາ 20 ແມັດ, ແລ້ວຈະມີແສງຟຸ້ງຂຶ້ນສູງປະມານ 50 ຫາ 80 ແມັດ, ແສງກໍຈະສະຫຼາຍຕົວໄປຕາມເງົາມືດ. ຂ້າພະເຈົ້າໃນນາມຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງບໍລິຄຳໄຊ, ຊຶ່ງໃນມື້ນີ້ ວັນເພັງ 15 ຄ່ຳ ເດືອນ 11 ລາວ ພ.ສ. 2561 ກໍໄດ້ມາຮ່ວມກັບບັນດາການນຳ ກໍຄືພໍ່ແມ່ປະຊາຊົນຊາວເມືອງທ່າພະບາດ ເພື່ອຊົມບັ້ງໄຟພະຍານາກ ແລະ ກໍໄດ້ສົມຄວາມມຸ່ງມາດປາດຖະໜາ ຖືວ່າໄດ້ເຫັນບັ້ງໄຟພະຍານາກພົ່ນຂຶ້ນຈາກແມ່ນ້ຳຂອງເນາະ ຂຶ້ນມາປະມານ 20 ກວ່າລູກເນາະ ເຊິ່ງເປັນຄັ້ງທຳອິດໃນຊີວິດທີ່ໄດ້ມາເຫັນປາກົດການທຳມະຊາດດັ່ງກ່າວນີ້ ແລະ ການຊົມບັ້ງໄຟພະຍານາກນີ້ກໍແມ່ນໜຶ່ງໃນບັນດາ 20 ກິດຈະກຳຂອງການເປີດປີທ່ອງທ່ຽວລາວທ່ອງທ່ຽວແຂວງບໍລິຄຳໄຊ ຊຶ່ງເປັນກິດຈະກຳທີ 18 ລວມກັບງານບຸນອອກພັນສາປະວາລະນາທີ່ເມືອງປາກຊັນ ເຊິ່ງໄດ້ເປີດຂຶ້ນບໍລິເວນດັ່ງກ່າວນີ້ຢູ່ເໜືອວັດທ່າໂພນຊັນ. ຢູ່ບໍລິຄຳໄຊຂອງພວກເຮົານີ້ຈະມີປາກົດການບັ້ງໄຟພະຍານາກຢູ່ສີ່ຫ້າຈຸດ. ຈຸດທີໜຶ່ງແມ່ນຈຸດບ່ອນຢູ່ນີ້ ເປັນຈຸດທີ່ບັ້ງໄຟພະຍານາກຂຶ້ນຫຼາຍຂອງເມືອງທ່າພະບາດ. ຈຸດທີສອງແມ່ນວັດທ່າໂພນຊັນ. ຈຸດທີສາມແມ່ນບໍລິເວນເຊື່ອມຕໍ່ກັບເມືອງປາກງື່ມ ເຂດໜອງຂຽດ ແລະ ຈຸດທີສີ່ແມ່ນຢູ່ເຂດເວີນທາດເມືອງປາກຊັນ ກົງກັນຂ້າມກັບແກ້ງອ່າວໂຮງຂອງຝັ່ງບຶງການ ເຊິ່ງເພິ່ນເອີ້ນວ່າແມ່ນສະບືແມ່ນ້ຳຂອງ ແລະ ຈຸດທີຫ້າແມ່ນຢູ່ເຂດກຸດຟ້າແມບຂອງເມືອງທ່າພະບາດ ເຊິ່ງເປັນບໍລິເວນກຸດ ແລະ ໜອງນ້ຳທີ່ກວ້າງໃຫຍ່ ກໍຈະມີປາກົດການບັ້ງໄຟພະຍານາກພົ່ນຂຶ້ນຢູ່ໃນມື້ວັນເພັງເດືອນ 11 ຂອງທຸກໆປີ. ຊຶ່ງໃນປີນີ້ກໍເພື່ອເປັນການພິສູດ ແລະ ກໍເພື່ອເປັນການເປີດການທ່ອງທ່ຽວຢູ່ໃນແຂວງພວກເຮົາ ກໍໄດ້ມີບັນດາທ່ານຜູ້ຊົມຈາກຫຼາຍສາລະທິດມາຮ່ວມຊົມຢູ່ໃນຫຼາຍຈຸດ. ສະນັ້ນໃນປີຕໍ່ໄປກໍຂໍເຊື້ອເຊີນບັນດາທ່ານຜູ້ທີ່ເຊື່ອ ຫຼື ບໍ່ເຊື່ອໃນປາກົດການດັ່ງກ່າວນີ້ ກໍມາເບິ່ງມາຊົມມາພິສູດດ້ວຍຕົວເອງ. ເຊິ່ງຂ້າພະເຈົ້າກໍຖືວ່າແມ່ນເປັນຄັ້ງທຳອິດ ຜ່ານມາກໍເຄີຍໄດ້ຍິນແຕ່ພໍ່ແມ່ປະຊາຊົນເລົ່າຂານປາກຕໍ່ປາກ ແລະ ມື້ນີ້ກໍໄດ້ມາເບິ່ງຕົວຈິງ ກໍຖືວ່າໄດ້ສົມຄວາມມຸ່ງມາດປາດຖະໜາ.